EP ທີ 7 ໃນການສານຕໍ່ກຳໄລຂອງເຮົາ ດຽວເຮົາມາເບິ່ງກັນ. ຕອນນີ້ 189 ເນາະ ກຳໄລຂອງເຮົາ. ເຮົາເທຣດແບບບໍ່ມີຄວາມສ່ຽງເລີຍນະ, ເທຣດແບບໄດ້ກໍໄດ້ແທ້ໆ ເສຍກໍເສຍແທ້ໆເນາະ. ເສຍຫາຍບໍ່ເປັນຫຍັງເນາະ ເພາະວ່າເອົາກຳໄລມາເທຣດເນາະ, ເປັນເງິນຂອງຕະຫຼາດໄປຊະ. ເງິນເຮົາກະເຮົາເກັບໄວ້ແລ້ວເນາະ, ວ່າເອົາກຳໄລມາຕັ້ງແຕ່ 54 ຂຶ້ນມາຈົນຮອດ 189 ແລ້ວເນາະ. ມາ ຕອນນີ້ເຮົາຢູ່ໃນກຣາຟຂອງດອດຄອຍເນາະ, ດອດຄອຍ. ດຽວເຮົາຈະມາເທຣດຕາມເທັກນິກນີ້ເນາະ, ເຫັນບໍ່? Balance of Power ເຊັ່ນເກົ່າເຊັ່ນເຄີຍເນາະ, ເທັກນິກເສັ້ນສີຂຶ້ນສີລົງນີ້ເນາະ, ສີແດງໆນີ້ເນາະ. ມາ ເວົ້າຜິດເວົ້າຖືກແລ້ວເນາະ. Balance of Power ເນາະ 8 ແສນລ້ານເຮົາ ມາສະຫຼັບແບບນີ້ເນາະ, ມັນເຂົ້າກັບເທັກນິກເຮົາເລີຍເນາະ. ມາ ເຮົາຊິເອົາປາຍໄປເນາະ 9 ຫຼຽນ. ອອກອໍເດີໃຫຍ່ກໍໄດ້ເນາະ, ໂອ້ 1 ວິເລີຍ. ອອກອໍເດີໃຫຍ່ກໍໄດ້ ເພາະວ່າເປັນກຳໄລເນາະ, ແຕ່ວ່າເຮົາຊິບໍລິຫານທຶນຄືເກົ່າເນາະ, ເພາະວ່າການເທຣດນີ້ມັນມີຄວາມສ່ຽງເນາະ. ມາ ອໍເດີແລກແຫກໝານໄດ້ບໍ່? ເທັກນິກເຮົາມັນຊີ້ຂຶ້ນມາເນາະ. ມາ ຂ້ອຍຈະຂາຍເລີຍເນາະ, ຊີ້ຂຶ້ນມາແບບນີ້ ຂາຍລົງມາເລີຍເນາະ. ດຽວເຮົາມາລຸ້ນເບິ່ງນຳກັນ, ລຸ້ນກັນວິນາທີສຸດທ້າຍໄປແລ້ວເນາະ ເພາະວ່າຕະຫຼາດມັນດີດເນາະ. ແຕ່ວ່າເທຣດໃນມີດຕິ້ງໄປກະວິນເຈັດໄມ້ເນາະ, ພາດສາມໄມ້ເມື່ອກີ້ນີ້, ພາດບໍ່ເກີນສອງໄມ້ຕິດ. ມາ ອໍເດີນີ້ວ່າຈັ່ງໃດ? ເທຣດໃນມີດຕິ້ງນີ້ວິນງາມເນາະ, ວິນງາມ. ນອກມີດຕິ້ງນີ້ຈະວິນງາມບໍ່? ມາ ລົງໄດ້, ອໍເດີກີ້ນີ້ຍັງດີດໄດ້ເນາະ. ຖ້າບໍ່ລົງກະຄູນເງິນ. 10 ວິສຸດທ້າຍ ວ່າຈັ່ງໃດ? ປໍ ຂຶ້ນໄປໜຶ່ງກິບເລີຍເນາະ. ສີ່ ສາມ ສອງ ຕຶບ ນີ້ ດີດວິນຂຶ້ນໃນມີດຕິ້ງເລີຍ ຕຶງສຸດ. ມາ ໄປກັນຕໍ່ເນາະ, ເອົາປານໄປ 7.55 ເນາະ, 189 ເນາະ ໃນຮອບນີ້ເນາະ EP ທີ 7 ເຮົາ. ດຽວເຮົາມາເບິ່ງກັນ, ສະຫຼັບແບບນີ້ບອກເລີຍຂາຍ. ເທັກນິກຊີ້ຂຶ້ນມາພ້ອມເນາະ, ມັນເຂົ້າກັບເທັກນິກເລີຍແຫຼະ ຖ້າມັນສະຫຼັບແບບນີ້ນະ. ມາ ມາເບິ່ງກັນ ຈະລອດຫຼືຈະລ່ວງເນາະ. ອໍເດີທີສອງເຮົາ ຖ້າວ່າເປັນແດງເຮົາລອດເນາະ, ເປັນຂຽວເຮົາແຈບເນາະ. ບໍ່ໄດ້ກໍເສຍ ສອງແນວເນາະ ການເທຣດ. ມາ ເວລາເທຣດກະແຮງຊື້ແຮງຂາຍມັນດັນກັນຢູ່ເນາະ, ຄົນຊື້ຄົນຂາຍມັນຕີກັນຢູ່ເນາະ. ມັນຈະມີຄົນໄດ້ ແລະ ມີຄົນເສຍເນາະ. ຖ້າມີແຕ່ຄົນໄດ້ກັບໄດ້ ບອກເລີຍ ໃຜກໍເຂົ້າມາເທຣດເນາະ. 10 ວິສຸດທ້າຍ ອໍເດີນີ້ດີດອີກນະ, ດີດປັບ ດີດປັບນະ ຖ້າເບິ່ງເດີ. ສີ່ ສາມ ສອງ ອຶບ ໂອ້ຍ ບໍ່ດີຊ້ຳເນາະ. ໃນມີດຕິ້ງນີ້ດີດວິນເຈັດແປດໄມ້ເນາະ. ເວົ້າຜິດເວົ້າຖືກອີກລະ. ມາ ເທຣດຈົນຫຼອນເນາະ. ມາ ອໍເດີນີ້ຄູນເງິນເປັນ 15 ເນາະ, 15 15. ຖ້າວ່າເປັນສາມຂຽວນີ້ມັກຂາຍເນາະ, ວ່າເທັກນິກຊີ້ລົງມາເນາະ. ຊີ້ຂຶ້ນແລ້ວເນາະ ຂາຍ. ສາມຂຽວ ແດງໜຶ່ງ ຕ້ອງມາ ຕ້ອງມາລະ ຕ້ອງມາລະ. ລົງມາໄດ້ບໍ່? ລົງມາໄດ້ບໍ່? ຄືເທັກນິກນີ້ເນາະ ມັນເປັນເທັກນິກທີ່ວ່າງ່າຍໆເນາະ. ນີ້ລົງມາຍາວໆແບບນີ້ເນາະ ອາດຈະບໍ່ມີບັນຫາເນາະ ອໍເດີນີ້. ລົງມາງາມໆ ເທັກນິກ 8 ແສນລ້ານເຮົາ. 10 ວິສຸດທ້າຍ ບໍ່ມີບັນຫາ ອໍເດີນີ້ນະ. ຫ້າ ສີ່ ສາມ ສອງ ຕຶບ. ງາມໆ ງາມໆ ຈາກ 189 ຂຶ້ນມາ 204 ແລ້ວເນາະ. ໄປກັນຕໍ່ ໄປກັນຕໍ່. ມາ ງາມໆ ງາມໆ. ອໍເດີນີ້ວ່າຈັ່ງໃດ? ສະຫຼັບບໍ່? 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 ແຕ່ວ່າເທັກນິກຊີ້ລົງມາເນາະ, ຊີ້ລົງມານີ້ ຊື້ເລີຍ ຊື້ເລີຍ ຊື້ເລີຍ. ມາ ການຊື້ຂາຍຂອງເຮົາ ເຮົາອອກໄປ ໜຶ່ງ ສອງ ສາມເນາະ. ວິນໜຶ່ງ ພາດໜຶ່ງ ແລ້ວກະວິນອີກໜຶ່ງເນາະ. ມາ ອໍເດີທີສີ່ ວ່າຈັ່ງໃດ? ອໍເດີທີສີ່ ງາມໆ ໄດ້ບໍ່? ມາ ຈັ່ງໃດກະມາລຸ້ນເບິ່ງນຳກັນ. ເອີຍ ຂຶ້ນມາ ແຕ່ວ່າຖ້າມັນດີດນີ້ກະ ນິ່ງໄດ້ບໍ່? ເຮົາຕ້ອງເບິ່ງວິນາທີສຸດທ້າຍເນາະ, ຖ້າມັນດີດກະເຮົາບໍ່ວິນ. ຕຶບ ນີ້ ແບບນີ້ລະເຮົາວິນ. ໄປຕໍ່ ໄປຕໍ່ ອີກຈັກໜ່ອຍ. ເອົາກຳໄລໄປເລີຍ ເອົາປາຍໄປເນາະ 8.29 ມາ. ອໍເດີນີ້ເທັກນິກຊີ້ລົງມາເນາະ ຊື້ອີກບາດໜຶ່ງ ຊື້ອີກບາດໜຶ່ງ ຊື້ອີກບາດໜຶ່ງ. ມາ ຖ້າວິນຖືວ່າຢຸດເນາະ ຖ້າພາດຄູນເງິນຂຶ້ນໄປອີກ. ມາ ຢູ່ດົນຫຼາຍບໍ່ໄດ້ເນາະ ເຮົາກໍເທຣດຮອບລະໜ້ອຍ ຮອບລະໜ້ອຍເອົາເນາະ. ໃຜທີ່ຍັງສ້າງກຳໄລບໍ່ໄດ້ເນາະ ເບິ່ງຄ່ອຍເທຣດກໍໄດ້ເນາະ ເຮົາບໍ່ຈຳເປັນຕ້ອງເທຣດຫຼາຍ ເທຣດເບິດມື້ເບິດເວັນກໍໄດ້ເນາະ ເກັບໄລຍະຍາວເອົາ ເຮົາເກັບເທື່ອລະໜ້ອຍເນາະ. ເຮົາໂລບຫຼາຍນີ້ບໍ່ດີເນາະ ໂລບຫຼາຍບໍ່ດີ. ມາ ອໍເດີນີ້ຂຶ້ນໄດ້ບໍ່? ຂຶ້ນໄດ້ ຂຶ້ນໄດ້ ສາມຂຽວຕ້ອງມາ ສາມຂຽວຕ້ອງມາ. ມັນລົງມາຢອກ ມັນຊິຂຶ້ນນີ້. ເອີຍ ລົງມາຊ້ຳເນາະ ສາມ ສອງ ໂອ້ ບໍ່ໄດ້ຊ້ຳ. ມາ ຄູນເງິນ ໄປ 20 ເລີຍ ອໍເດີນີ້ ໄປ 20 ເລີຍ. ເທັກນິກວ່າຈັ່ງໃດ ຊີ້ຂຶ້ນໄປບໍ່? ມາ ຊີ້ຂຶ້ນມາກະ ໂອ້ ສະເໝີ ສະເໝີ. ເພາະເມື່ອກີ້ນີ້ມັນຊີ້ຂຶ້ນເນາະ ຊີ້ຂຶ້ນບໍ່? ໂອເຄ ຂາຍ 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 ຂາຍ. ບໍ່ຊັດເຈນປານໃດ ທີ່ຈິງກໍບໍ່ອອກກໍໄດ້ເນາະ ແຕ່ວ່າມັນຊີ້ຂຶ້ນເມື່ອກີ້ນີ້ເນາະ ເຮົາຊິຂາຍ ເຮົາກໍຕັດສິນໃຈແລ້ວເນາະ ຂາຍເລີຍ ບໍ່ລັງເລຫຍັງທັງນັ້ນ. ເຊື່ອວ່າມັນຕ້ອງລົງມາປິດແດງໃຫ້ເຮົາໄດ້ງາມໆ. ອໍເດີຄູນເງິນ ເວລາກໍນານເບິດແທ້ເນາະ 10 ວິສຸດທ້າຍ ວ່າຈັ່ງໃດ? ເອີຍ ນິ່ງເລີຍ ນິ່ງເລີຍ ອໍເດີນີ້ ສາມ ສອງ ໜຶ່ງ ນີ້ ອີຍະ ຈາກ 189 ຂຶ້ນມາ 219 ເນາະ ງາມໆ ງາມໆ. ບອກເລີຍ ງາມໆ. ເຮົາອອກໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກອໍເດີນີ້ວິນມາສີ່ອໍເດີເນາະ ພາດສອງເນາະ. ນີ້ເຮົາກໍເທຣດຮອບລະສີ່ຫ້າອໍເດີ ຫົກອໍເດີກໍໄດ້ເນາະ ບໍ່ຈຳເປັນຕ້ອງເທຣດຫຼາຍເນາະ. ຈາກກຳໄລ 54 ຂຶ້ນມາ 219 ແລ້ວຕອນນີ້. ມາ EP ທີ 7 ເນາະ ຕົວນີ້ເນາະ. ໃຜທີ່ຢາກເທຣດເນາະ ຢາກລົງທຶນທາງດ້ານນີ້ເນາະ ເວົ້າຜິດເວົ້າຖືກຢູ່ເນາະ ຢາກລົງທຶນທາງດ້ານນີ້ ຄວນສຶກສາໃຫ້ມີຄວາມຮູ້ແທ້ໆເນາະ ຈຶ່ງເຂົ້າມາ. ໃຜທີ່ບໍ່ມີຄວາມຮູ້ຫຍັງກະປຶກສາໄດ້ເນາະ ທັກມາປຶກສາໄດ້ ຍິນດີໃຫ້ຄຳປຶກສາເນາະ. ໃຜທີ່ບໍ່ສົນໃຈກະເລື່ອນຜ່ານໄປເນາະ ເພາະວ່າການເທຣດນີ້ມີຄວາມສ່ຽງເນາະ ບໍ່ແນະນຳໃຫ້ໃຜເອົາເງິນເຂົ້າມາລົງຢ່າງດຽວເນາະ ຕ້ອງມີຄວາມຮູ້ແທ້ເນາະ ຈຶ່ງເຂົ້າມາເທຣດໄດ້ເນາະ. ສຳລັບຄລິບນີ້ກະເທຣດໃຫ້ເບິ່ງເປັນກໍລະນີສຶກສາເນາະ. ສຳລັບຄລິບນີ້ຂໍຂອບໃຈ.